ງານມື້ນີ້ ພ້ອມເລີ່ມງານມື້ອື່ນເລີຍເດີ. ຜູ້ໃດທີ່ສົນໃຈງານໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້ ຢູ່ຈະລັນ 82/1 ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ 12 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການເປັນງານຄູ່ຜົວເມຍເນາະ ຄ່າຈ້າງຈະໄດ້ຄົນລະ 13,000. ສະຖານທີ່ເຮັດງານນີ້ແມ່ນຢູ່ສາຍໄໝເນາະ. ບ່ອນເຮັດງານເປັນອູ່ສ້ອມລົດຂະໜາດໃຫຍ່ ມີພະນັກງານຢູ່ຫຼາຍຄົນເນາະ. ເຂົ້າງານ 8 ໂມງ 30 ເລີກງານ 17 ໂມງ 30 ນາທີ. ຜູ້ຊາຍມີໜ້າທີ່ຂັດສີລົດ ແລ້ວກະປ່ຽນອາໄຫຼ່ລົດ ພົ່ນສີ. ຈະມີພະນັກງານສອນໃຫ້ອີກທີໜຶ່ງເນາະ. ສ່ວນຜູ້ຍິງມີໜ້າທີ່ລ້າງລົດ ຂັດສີ ດູດຝຸ່ນ ແລະ ທຳຄວາມສະອາດໃນອອບຟິດເນາະ. ກໍຄືມີທີ່ພັກໃຫ້ ມີອາຫານທ່ຽງໃຫ້ມື້ໜຶ່ງ ແລ້ວກໍຈະມີຄ່າກັບເຂົ້າໃຫ້ເດືອນລະ 1,500 ເນາະ. ສ່ວນໜ້າງານທີສອງຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 18,000. ສະຖານທີ່ເຮັດງານນີ້ແມ່ນຢູ່ລາຊະພຶກ ມີນາຍຈ້າງສາມຄົນ ມີໝາໜຶ່ງໂຕ ມີແມວສອງໂຕເນາະ. ຂໍຄົນທີ່ບໍ່ຢ້ານໝາຢ້ານແມວ. ໜ້າງານທີສາມຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000. ສະຖານທີ່ເຮັດງານນີ້ແມ່ນຢູ່ບາງນາ ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງເນາະ. ໜ້າງານທີສີ່ຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ສຸຂາພິບານ 2 ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ ມີພີ່ລ້ຽງຢູ່ແລ້ວໜຶ່ງຄົນ ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າງານທີຫ້າຈະເປັນພີ່ລ້ຽງນ້ອງແລກເກີດ ເງິນເດືອນ 16,000. ບ່ອນເຮັດງານນີ້ແມ່ນຢູ່ບາງໃຫຍ່ ນົນທະບູລີ. ມີນາຍຈ້າງທັງເບິດສາມຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸແລກເກີດ ດູແລທັງໝົດໃນສ່ວນຂອງນ້ອງເນາະ. ໜ້າງານທີຫົກຈະເປັນແມ່ບ້ານໄປກັບ ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 21 ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງເນາະ. ເຂົ້າງານ 10 ໂມງ 00 ເລີກງານ 19 ໂມງ 00 ນາທີ. ແລະ ງານທີເຈັດຈະເປັນງານແມ່ບ້ານດູແລຜູ້ສູງອາຍຸໄປກັບ ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ລາມອິນທາ ຫຼືວ່າຢູ່ລາດປາເຂົາ ມີນາຍຈ້າງຫ້າຄົນ ບໍ່ມີສັດລ້ຽງເນາະ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ໜ້າງານທີແປດຈະເປັນງານພີ່ລ້ຽງນ້ອງຝາແຝດເນາະ ເງິນເດືອນ 20,000. ບ່ອນເຮັດງານນີ້ແມ່ນຢູ່ພະລາມ 4 ມີນາຍຈ້າງຫ້າຄົນ ມີແມວສອງໂຕເນາະ ມີພີ່ລ້ຽງຢູ່ແລ້ວໜຶ່ງຄົນ ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າທີ່ກໍຄືເບິ່ງນ້ອງຝາແຝດສອງຄົນ ອາຍຸ 1 ເດືອນ ດູແລທັງໝົດໃນສ່ວນຂອງນ້ອງ. ໜ້າງານທີເກົ້າຈະເປັນແມ່ບ້ານແມ່ຄົວ ເງິນເດືອນ 14,000 ເນາະ. ບ່ອນເຮັດງານນີ້ແມ່ນຢູ່ຕະລິ່ງຊັນ ຫຼືວ່າຢູ່ພານນົກ. ຕ້ອງການຄົນທີ່ເຮັດແນວກິນອາຫານໄທໄດ້ດີເນາະ ຫຼືວ່າເຮັດຫຼາກຫຼາຍຢ່າງ. ສ່ວນງານທີ 10 ຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000. ບ່ອນເຮັດງານນີ້ແມ່ນຢູ່ຕ່າງຈັງຫວັດ ຫຼືວ່າຢູ່ຈັງຫວັດສະກົນນະຄອນ ມີນາຍຈ້າງສາມຄົນ ມີແມວສອງເນາະ. ຂໍຄົນທີ່ໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້. ເຮັດໜ້າທີ່ດູແລນ້ອງສອງຄົນ ອາຍຸ 7 ປີ 8 ປີ ດູແລທັງໝົດໃນສ່ວນຂອງນ້ອງເນາະ. ໜ້າງານທີ 11 ເປັນແມ່ບ້ານອອບຟິດໄປກັບ ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ພະຍາໄທ. ສະຖານທີ່ທຳງານນີ້ເປັນອອບຟິດ ມີພະນັກງານ 80 ຄົນ. ໜ້າທີ່ເຮົາກະຄືທຳຄວາມສະອາດບ້ານເນາະ. ອັນນີ້ນາຍຈ້າງຕ້ອງການຈ້າງແຄ່ 3 ເດືອນ ເຂົ້າງານ 7 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນງານສຸດທ້າຍຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ພະສະໝຸດເຈດີ ມີນາຍຈ້າງສີ່ຄົນເນາະ ມີແມ່ບ້ານຢູ່ແລ້ວໜຶ່ງຄົນ ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ກໍຄືທຸກງານຈະມີມື້ຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ຜູ້ໃດຢາກໄດ້ງານໃດກໍຢ່າລືມເຂົ້າມາສະໝັກກັນໄດ້ ຢູ່ຈະລັນ 82/1 ເດີ. ສຳລັບມື້ນີ້ລາໄປກ່ອນ ສະບາຍດີ.